ແລ້ວມາຮອດຈຸດສຳຄັນເນາະ ຈຸດສະກາຍວອກຜາຕາກເສື້ອ. ບາງຄົນຄິດວ່າ ໂອ້ຍ ມາລະ ຕ້ອງໄດ້ຍ່າງ ແຕ່ຄວາມຈິງແລ້ວ ໃຜຊິໃຈກ້າແລ້ວແຕ່ ແຕ່ໄປເຫັນຜາຕາກເສື້ອ ເຫັນສະກາຍວອກນີ້ເນາະ ຮູ້ສຶກແບບຂາສັ່ນເນາະ ຂາສັ່ນ ເອົາໄປຈົນໄຫ້ ຍ່າງບໍ່ໄດ້ ດຽວຍ່າງເບິ່ງເລີຍ. ແຕ່ພາບວິວນີ້ງາມອີ່ຫຼີ ພວກຍາມເບິ່ງຢູ່ດ້ານລຸ່ມ ຖ້າເບິ່ງລຸ່ມຈະສຽວທັນທີເລີຍ ພີ່ນ້ອງເຈົ້າເບິ່ງ ແຕ່ວ່າວິວມັນງາມອີ່ຫຼີ. ມາວຽງນຳມາ ກ້າຍ່າງບໍ່? ຄັນເຫຼືອເບິ່ງລຸ່ມນີ້ ມັນຄືແບບວິນອີ່ຫຼີເດ້ ວິນອີ່ຫຼີ. ແຕ່ວ່າພະຍາຍາມບໍ່ເບິ່ງ ພະຍາຍາມເບິ່ງພຸ້ນແຫຼະ ແລ້ວມັນຈຶ່ງບໍ່ໄດ້ຮູ້ສຶກສຽວ. ງານທາງ ບັນຍາກາດ ອັນນັ້ນມັນເພື່ອສັງຄົມ ອັນນັ້ນມັນທາງສັງທອງ ວຽງຈັນເຮົາເນາະ. ງາມຫຼາຍ ມື້ນີ້ມັນບໍ່ມີເມກແດ່ ເພາະນັ້ນອາກາດຈະໂລ່ງດີ ເລີ່ມມາໃນການຍ່າງເນາະ. ດຽວນຳມາດ້ານນີ້ເລີຍ ດຽວເບິ່ງເນາະ. ຍ່າງໄປນີ້ມັນຮູ້ສຶກຢາກບິນ ຮູ້ສຶກຢາກບິນລະ. ໂອເຄ ໄປ ໄປໄວ ໄປໄວ ຮູ້ສຶກເຢັນຕີນແລ້ວ ເຢັນຕີນແລ້ວ. ແຕ່ວ່າຮູ້ສຶກແບບ